ສະບາຍດີ. ຈັ່ງໃດນ້ອງແຕ? ເປັນຈັ່ງໃດເຂົ້າໄປຫາຜູ້ບ້ານມື້ວານນີ້? ໂອ້ຍ ຂາອອກມາແລ້ວຕອນແລງມື້ວານນີ້ ໄປແວ່ໄທບ້ານເພິ່ນບໍ່ຢູ່ນ້ອງແຕເອີຍ. ເອົ້າ ນ້ອງກໍບອກຢູ່ວ່າເພິ່ນເຮັດຢາເດ້. ນັ້ນແຫຼະ ໄປແວ່ຖາມເຂົາວ່າເພິ່ນໄປວຽກວ່າ ຄົນຫັ້ນແຫຼະເວົ້າໃນອັນວ່າງອັນມີປີສັງຂັງນະ ໃນພາກຮ້ານຄ້າໄປຫັ້ນນະ. ອັນ ນ້ອງໂທຫາເພິ່ນບໍ່ໄດ້ຊື່ ບໍ່ໄດ້ຕິດຕໍ່ກັບເພິ່ນເລີຍບໍ່? ບໍ່. ເຫັນບໍ່ວານນີ້ນ້ອງຕຸກນະ? ເຫັນ ເຫັນ. ໄປຫາໄຂ່ມົດແດງ. ເວົ້າພື້ນອັນນີ້ແຫຼະ ບ່າວຍັງບໍ່ໄດ້ບອກວ່າໃຜວ່າຜູ້ໜຶ່ງຫັ້ນນະ. ໂອ້ຍ ບັດຂ້ອຍເປີດເຮັດຄລິບແລ້ວພັດຖາມວ່າໃຜຊິບອກ. ນັ້ນແຫຼະ ບອກໃຫ້ແຊັດມາບອກແດ່ ເຈົ້າກໍແຊັດ. ເອີ ບໍ່ເວົ້າເຖິງນະນ້ອງແຕ FC ດ່າຂ້ອຍຢູ່. ໂອ້ຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງເອີຍ ສະບາຍດີ ສະບາຍດີພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເປີດພາບຂຶ້ນມານີ້ກະຢູ່ເຮືອນຢູ່ຊານ ຄືເຫັນທາງນ້ອງແຕເພິ່ນສົ່ງຂໍ້ຄວາມມາຫຼາຍອັນ ແລ້ວກະໂທມາ ເຮົາບໍ່ໄດ້ຮັບເນາະ. ເພິ່ນມີເລື່ອງໃດເນາະ ຢາກຖາມເນາະ ພີ່ນ້ອງ ເຮົາກໍຊິໄດ້ໂທກັບໄປຫາເພິ່ນກ່ອນ ພີ່ນ້ອງເອີຍ. ນ້ອງແຕກໍໄດ້ ກໍຄືມີອັນ FC ເພິ່ນກໍຄອມເມັນມາຫຼາຍໆ ພີ່ນ້ອງເອີຍ ໂທໄປຫານ້ອງແຕ ເພິ່ນວ່າຄືບໍ່ລະອາຍໃຈແດ່ ໂທໄປຫາເຂົາເຈົ້າຈັ່ງຊັ້ນຈັ່ງຊີ້. ມັນບໍ່ແມ່ນອັນນັ້ນໃດ໋ ພີ່ນ້ອງເອີຍເນາະ. ນ້ອງແຕເພິ່ນຢາກຮູ້ເລື່ອງລາວຫຍັງ ເພິ່ນກໍໂທມາຫາເຮົາເນາະ. ເພິ່ນກໍໂທມາ ມີວຽກເພິ່ນກໍໂທມາ ມີ ເອົາແບບວ່າແບບນີ້ນະພີ່ນ້ອງ ເທື່ອເຮົາໂທໄປ ແລ້ວກໍເທື່ອເພິ່ນໂທມາແດ່ ມັນຫຼາຍເທື່ອຫັ້ນນະ. ບໍ່ແມ່ນວ່າເຮົາຈົງໃຈໂທໄປແນວນັ້ນແນວນີ້ນະ ເພາະວ່າເຮົາກໍຕິດຕໍ່ກັນຢູ່ກັບເພິ່ນເນາະ ເພາະວ່າເລື່ອງດິນດອນຕອນຫຍ້ານີ້ກໍຍັງບໍ່ທັນແລ້ວທັນທົ່ວ. ເຮົາກໍກັບບ່າວໂອລິເພິ່ນກໍອາໄສເຮົາຜູ້ຢູ່ໃກ້ທາງນີ້ແລ່ນໄປເບິ່ງໃຫ້ຫັ້ນນະ. ແມ່ນຢູ່ ອາໄສທາງຜູ້ໃຫຍ່ເພິ່ນກໍ ແຕ່ວ່າເພິ່ນກໍຢູ່ໄກ ເພິ່ນກໍໄດ້ໃຊ້ແຕ່ທາງໂທລະສັບ ບໍ່ໄດ້ສື່ສານທາງ ສົມມຸດຕິດຕໍ່ກັບພໍ່ບ້ານບໍ່ໄດ້ ແບບນີ້ເພິ່ນຄາໄປວຽກ ເຮົາກໍແລ່ນໄປສື່ສານໃຫ້ຫັ້ນນະ. ນ້ອງແຕເພິ່ນກໍບອກເຮົາ ຄືມື້ວານນີ້ເຮົາກໍແລ່ນໄປເບິ່ງແລ້ວ ແຕ່ວ່າເພິ່ນບໍ່ຢູ່ໃນບ້ານ ກໍນ້ອງແຕບອກໃຫ້ໄປຖາມເນາະ ວ່າເປັນໃດເລື່ອງດິນເລື່ອງດອນນີ້ນະ. ໂອເຄ ບັດນີ້ພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ກໍໂທໄປຫານ້ອງແຕເບິ່ງກ່ອນ ບໍ່ເຫັນເບີ ບໍ່ໄດ້ຮັບ ຫຼາຍສາຍເຕີບພີ່ນ້ອງເອີຍ. ແລ້ວເພິ່ນສົ່ງຂໍ້ຄວາມສຽງມາ ເລື່ອງນາຍບ້ານນີ້ແຫຼະ ເລື່ອງດິນດອນນີ້ລະເນາະ. ໂທຫາເພິ່ນກ່ອນ. ສະບາຍດີ. ຈັ່ງໃດນ້ອງແຕ? ເປັນຈັ່ງໃດເຂົ້າໄປຫາຜູ້ບ້ານມື້ວານນີ້? ໂອ້ຍ ຂາອອກມາແລ້ວຕອນແລງມື້ວານນີ້ ໄປແວ່ໄທບ້ານເພິ່ນບໍ່ຢູ່ນ້ອງແຕເອີຍ. ເອົ້າ ນ້ອງກໍບອກຢູ່ວ່າເພິ່ນເຮັດຢາເດ້. ນັ້ນແຫຼະ ໄປແວ່ຖາມເຂົາວ່າເພິ່ນໄປວຽກວ່າ ຄົນຫັ້ນແຫຼະເວົ້າໃນອັນວ່າງອັນມີປີສັງຂັງນະ ໃນພາກຮ້ານຄ້າໄປຫັ້ນນະ. ອັນ ນ້ອງໂທຫາເພິ່ນບໍ່ໄດ້ຊື່ ບໍ່ໄດ້ຕິດຕໍ່ກັບເພິ່ນເລີຍບໍ່? ບໍ່. ເຫັນບໍ່ວານນີ້ນ້ອງຕຸກນະ? ເຫັນ ເຫັນ. ໄປຫາໄຂ່ມົດແດງ. ເວົ້າພື້ນອັນນີ້ແຫຼະ ບ່າວຍັງບໍ່ໄດ້ບອກວ່າໃຜວ່າຜູ້ໜຶ່ງຫັ້ນນະ. ໂອ້ຍ ບັດຂ້ອຍເປີດເຮັດຄລິບແລ້ວພັດຖາມວ່າໃຜຊິບອກ. ນັ້ນແຫຼະ ບອກໃຫ້ແຊັດມາບອກແດ່ ເຈົ້າກໍແຊັດ. ເອີ ບໍ່ເວົ້າເຖິງນະນ້ອງແຕ FC ດ່າຂ້ອຍຢູ່. ໂອ້ຍ. ອ້າວ ເປັນເຮັດລູກໄດ້ຢູ່ບໍ່ໄຂ່ມົດແດງມື້ວານນີ້? ອັນນັ້ນ ໄດ້ພີ່ຊ່າງ ບໍ່ມີຄົນທັງຫຼາຍ ເຫັນວ່າ ຄົນໄປຫາແຍ່ຫຼາຍ ບໍ່ທັນເຂົານ້ອງຕຸກ. ມາແຕ່ໃສມື້ນີ້? ໄປອັນນັ້ນ ໄປພັກລາບນຳພີ່ນ້ອງເພິ່ນເຮັດງານແຈກ ເພິ່ນຫໍ່ເຂົ້າຕົ້ມ ບາດນີ້ມື້ອື່ນໃຫ້ເຊັກເບິດມື້ ມື້ອື່ນນີ້ ຫາກໍພັກ ແມ່ນ. ນັ້ນແຫຼະ ນ້ອງມາດອງ ເຂົາບໍ່ມາວ່າຕິ ວ່າມັນໄກ. ແລ້ວມື້ໃດແລ້ວ? ມື້ອື່ນມື້ຮືນີ້ແລ້ວ. ເອີ ໃກ້ແລ້ວ ໃສ່ຢູ່ເພິ່ນກັນເນາະ. ຈັກຫຍັງລະ ນ້ອງແຕ ດອງກະດອງແທ້ໆ ໄປໃນບ້ານນີ້ກະໄດ້ ຫາກະບາງແດ່ ພັດແຈກບາດນີ້. ມີຢູ່ບໍ່ເງິນໃນກະເປົານະ ໃສ່ບັດນະ? ຮະ? ມີຢູ່ບໍ່ເງິນໃນກະເປົານະ ໃສ່ບັດເຊີນນະ? ເງິນ ເຂົາເຮັດບຸນ ບໍ່ແມ່ນເບິດ ແລ້ວບໍ່ເງິນໃນກະເປົາ ມີກະໄປແຕ່ດອງກັບດອງ. ເຂົາເຮັດບຸນແຈກນີ້ ຍັງລູກມາຂໍເງິນໄປຫຼິ້ນບຸນນີ້ ຍັງຕີຈົນຕີຮອດລູກແລ້ວນະ. ໂອ້ ນັ້ນແລ້ວ ຈັກໜ້ອຍວ່າ ເອີຍ ບ່າວບອດໃຈດຳໂພດ ຕີຮອດລູກວ່າ ຜິດອີກໄດ໋ນະເຈົ້າ. ບໍ່ແລ້ວ ເວົ້າຫຍອກຊື່ ມັນບໍ່ມີໃຫ້ເຂົາ ເຍີ້ຍເຂົາຢູ່ເຮືອນ ບໍ່ໃຫ້ເຂົາໄປຊ້ຳ ອຸກໃຈຢູ່. ເມຍເຈົ້າໄປຂາຍເຄື່ອງບໍ່? ມື້ນີ້ນະ? ແມ່ນ. ແມ່ນ ໃຫ້ລາວໄປຂາຍເຄື່ອງ ຈັກຊິໄດ້ຮອດໃສແຫຼະ ອັນນັ້ນກໍໄດ້ ເອົາຊາເລັ້ງໄປ. ເສື້ອມີແຕ່ໂຕງາມເນາະ ເສື້ອນະ. ຮະ? ຮຽນໃຫ້ລາວຂັບລົດໃຫຍ່ນີ້ຕິ ໃຫ້ລາວຕາກແດດຕາກລົມຕາກຝົນຫຼາຍ. ລາວຂັບບໍ່ເປັນ ນ້ອງແຕ ບໍ່ໄດ້ເປັນຕາດອກ ລົດໃຫຍ່ກໍໄດ້ ມັນອັນ ຂັບໄປກໍບໍ່ຄຸ້ມຄ່ານ້ຳມັນ ນ້ຳມັນແພງແຮງດຽວນີ້. ຮອດ 30 ແລ້ວບໍ່? ໂພດໂພເນາະ. ຢູ່ພີ້ເດ້ค่ะ 30 ຄືກັນບໍ່? 29 ຊິຮອດ 30 ໄດ້ດອກ ຍັງໜ້ອຍດຽວ. ອັນລິດໜຶ່ງນະ. ເພິ່ນວ່າແກ້ມບໍ່ລະມາ ບໍ່ໄດ້ ເພິ່ນບໍ່ຫາເດ້. ຮະ? ເວົ້າພື້ນດອງ. ເປັນໃດ ໄດ້ແລ້ວບໍ່ແຈ່ວນະ? ຍັງແລ້ວ ບ່າວລາວວ່າຝາກບໍ່ໄດ້ວ່າ. ອ້າວ ຊິຫາບ່າວລາວ ແລ້ວກໍຫາບ່າວບອດໄດ້ຝາກມາໃຫ້ກິນບັດນີ້. ຂ້ອຍບໍ່ມີແຈ່ວ. ດຽວຊິເອົານຳບ່າວລາວດອກ ຊິບອກບ່າວລາວໃຫ້. ຂ້ອຍມີແຕ່ກ່ອງຫັ້ນແຫຼ້ວ ຄັນມີແຈ່ວໃສ່ກ່ອງຝາກໄດ້ຢູ່. ເຮົາຕ້ອງເອົາອີ່ຫຍັງກໍຫໍ່ ເອົາສະກອດບໍ່ຫໍ່ ບໍ່ແມ່ນ ແມ່ນ ເອົາສະກອດໃສ່ ແລ້ວກໍໃສ່ກ່ອງທາງໃນ ຂຽນດີໆ ເຂົາເຈົ້າກໍສົ່ງໃຫ້ລະ. ຄັນຖື ເຂົາກໍບໍ່ຮູ້ດອກວ່າອີ່ຫຍັງເນາະ. ຮະ? ແບບວ່າຄັນຖືເປັນກັບແຈ່ວໄປຝາກໂລດນີ້ ເຂົາເຈົ້າຊິບໍ່ຮັບ ຢ້ານມັນແຕກເລາະເປື້ອນຂອງເຂົາ. ຢ່າງຫຼາຍເຂົາຢາກແນວອື່ນແດ່ເອີຍ ໂຕກໍຢາກແຈ່ວ ແຈ່ວມາແຕ່ຝັ່ງໄທ ຜູ້ກໍເລີຍຢາກ. ບໍ່ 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 ບໍ່. ແຈ່ວຂອງໄທບໍ່? ແມ່ນ ແມ່ນແລ້ວ ຜູ້ໃດກໍວ່າ ແຕ່ວ່າແຈ່ວສະຫວັນ. ບໍ່ ແຈ່ວມາແຕ່ໄທ. ບອກອີ່ຫຍັງກໍ ບ່າວບອດນີ້ໄດ້ກິນແລ້ວນະ ແຕ່ບ່າວບອດນີ້ໄດ້ກິນແລ້ວບໍ່? ບໍ່ເຄີຍກິນຈັກເທື່ອໃດ. ບັດນີ້ໄດ້ເຄີຍ. ຂ້ອຍກໍຢາກຄືກັນ. ແລ້ວເຈົ້າ ເຈົ້າຂໍໃຫ້ນະ ວ່າຂໍນຳ FC ຢູ່ໄທນະ. ບັດສຸດທ້າຍຂ້ອຍກໍຢາກຄືກັນ. ເປັນນະແບບນີ້ເນາະ. ເປັນໄດເຈົ້າ ນ້ອງແຕ ວ່າແລ້ວກໍໄດ້ ເຈົ້າອັນ ໂທຄຸຍກັບບ່າວໂອລິແລ້ວບໍ່? ຍັງໃດ. ໃຫ້ເພິ່ນເຂົ້າ ຄືເຫັນເພິ່ນອອກ ໃຫ້ເພິ່ນເຂົ້າໄປຫາໃໝ່ໃນບ້ານນະ. ຄັນໄປແຕ່ເຊົ້າ ຈະວ່າເພິ່ນຊິຢູ່ຢູ່ໃນບ້ານ ກໍໃນບ້ານວຽກຫຼາຍເນາະ. ກໍເຂົ້າຕອນແລງ ເຂົ້າປະມານ 4-5 ໂມງແບບນີ້ ປະມານອັນກາຕາເວັນຕົກນະເນາະ. ແມ່ນ. ຄັນຕອນເຊົ້າກໍເຊົ້າອີ່ຫຼີ ລາວຈັ່ງຢູ່ເຮືອນຄົນວຽກເຮີ້ຍ. ຈົນເຈົ້າແຊັດໄປຈົນລາວບໍ່ມີເວລາເບິ່ງໂທລະສັບພຸ້ນລະ ຫຼືເນັດລາວເບິດບໍ່? ອັນນັ້ນກໍໄດ້. ອີ່ຫຍັງຄືຍ່າງໄປຍ່າງມາຢູ່? ໂອ້ຍ ປົບລູກ ລູກໄປບຸກເດ້ ແມ່ມັນບໍ່ຢູ່ ມັນໄປນຳ. ແມ່ມັນບໍ່ຢູ່ກໍພໍ່ມາແລ້ວເອົາ. ນັ້ນແຫຼະ ຈັ່ງວ່ານະ ປົບໄປປົບມາຢູ່ ມັນໄປບຸກ ມັນໄປເຮັດຫຼິ້ນງອກແກກໆກັນແຫຼະ. ເອົາລູກພັດປົບລູກແນວໃດວະ? ອ້າວ ເວລາໂທເດ້. ມື້ວານນີ້ຂ້ອຍໄປຫານ້ອງຕຸກ ໄປຖາມໃຫ້ຮູ້ເລື່ອງແລ້ວ FC ກໍຍັງຮ້າຍຢູ່. ນ້ອງແຕ. ຮະ? ວ່າມື້ວານນີ້ໄປຖາມໃຫ້ຮູ້ເລື່ອງ ຖາມຮູ້ເລື່ອງແລ້ວບັດ FC ຮ້າຍ. ເອົາແລ້ວ. ຮ້າຍວ່າ ໂອ້ຍ ຮູ້ວ່າບໍ່ແມ່ນຄລິບໂຕເອງແລ້ວ ບໍ່ແມ່ນຊ່ອງໂຕເອງ ກໍຍັງເຮັດຄລິບຢູ່ວ່າ ເຮັດແລ້ວ. ຄັນເວົ້າວ່າຊ່ອງເຮົາ ເວົ້າບໍ່ໄດ້ເນາະ ຫຼືແບບ ຜູ້ໜຶ່ງນະຮູ້ແລ້ວວ່າບໍ່ແມ່ນຊ່ອງຕົວເອງ ເປັນຫຍັງຄືໄປຖ່າຍ ບັດ FC ບາງຄົນວ່າ ເປັນຫຍັງຄືບໍ່ຖາມດີໆ ວ່າຊ່ອງໃຜ ວ່າຜິດອີກໄດ໋ນະ. ຖາມດີໆແຮງບໍ່ໄດ້ແລ້ວເນາະ. ແມ່ນ. ໂອ້ ສັນຍານເພິ່ນຄ້າງເດ້ຫັ້ນເນາະ. ຮະ? ສັນຍານເຈົ້າຄ້າງເດ້ນະ. ບໍ່ແລ້ວ ຄືບໍ່ໄດ້ຄ້າງ. ອັນເຈົ້າຄືຫຼັບຕາເລີຍ ເຈົ້າຄືບໍ່ເວົ້າອີ່ຫຍັງ? ເວົ້າໄປທົ່ວທີບ. ເອົາອີ່ຫຼີແຫຼະ ຍັງບໍ່ເຊື່ອ. ເບິດໃນອັນນີ້ FC ກໍຍ້ອງເຈົ້າຢູ່ ນ້ອງແຕ. ເບິດໃນອ້າຍນ້ອງ ນ້ອງແຕເວົ້າມ່ວນກວ່າໝູ່ ໜ້າຕາດີກວ່າໝູ່ ເພິ່ນວ່າ. ໂອ້ຍ ງາມແລ້ວ ຝົນຊິຕົກແລ້ວບາດນີ້. ຢ່າພາມັນຕົກໄດ້ ຊິຮອດດອງແລ້ວ. ເອົາ FC ຍ້ອງເດ້. ແມວເຫົ່າມາ. ເອົາໄປ ລູກເພິ່ນກະ ໄປເຫັນນ້ອງຕຸກແລ້ວ ອີ່ຕົນນ້ອງຕຸກ ຕັ້ງແຕ່ຂ້ອຍລາວທຸກແຮງດຽວນີ້ນະ. ບໍ່ ຢູ່ເຮືອນ ບໍ່ມີໂອກາດໄດ້ເປັນສາວນຳໝູ່ເລີຍ ໃຫຍ່ມາແລ້ວທຸກສະໂລດ. ຢ່າແລ້ວ ເລືອກໃຜເລືອກມັນເນາະ ອະນາຄົດເຮົາເລືອກໃຫ້ບໍ່ໄດ້. ແຖມບັດບໍ່ມີອາຫານບຳລຸງຫຍັງ ເອົາລູກໃຫ້ກິນນົມພັດ. ບໍ່ເວົ້າເຖິງແຫຼະ ບ່າວບອດເອີຍ ຈັກໜ້ອຍວ່າ ຄົ້ນຄົວມາອີກແຫຼະ. ໜ້ອຍຊິມີຜູ້ວ່າ ໂອ້ຍ ໄປໂທດຄອບຄົວເພິ່ນອີກລະເດ້. ບໍ່ແລ້ວເວົ້າພື້ນ ຂະໜາດນ້ອງເວົ້າພື້ນນ້ອງເອງ ເພິ່ນຍັງວ່ານ້ອງເວົ້າໃສ່ເພິ່ນ. ຢ່າແຫຼະ. ໃຊ່ ໃຊ່ ຜູ້ບ່າວ ເປັນໄດ໋ ອັນ ໂທຄຸຍກັບເພິ່ນຢູ່ບໍ່ ທາງອັນຜູ້ໃຫຍ່ເພິ່ນເລື່ອງດິນນະ? ບໍ່ ເພິ່ນບໍ່ເຫັນເພິ່ນອອນດຽວນີ້. ອໍ ໄດ້ຍິນເພິ່ນໄປທ່ຽວ ບ່າວບອດ ບ່າວໂອລິ ໂອ້ຍ ຫຼົງເດ້. ອີຫຍັງ ປິດກ້ອງເປີດໃໝ່ດູນະ. ຂ້ອຍນະ? ເວົ້າໄປທົ່ວ. ເຈົ້າຊິມາຫຼັບຕາອີຫຍັງຢູ່ນີ້ນະ? ບໍ່ ມັນໄດ້ຍິນສຽງຢູ່ ຢ່າມັນ ມັນຊິເປັນເທື່ອ. ໄດ້ຫຍັງກິນເຂົ້າມື້ນີ້? ຂ້ອຍກິນກັບລາບ ຢູ່ງານ ກໍເລີຍບໍ່ມີອາຫານກິນ ກິນຊີ້ນຕ່າງອາຫານມື້ນີ້. ໂອ້ໂຫ ບໍ່ມີອາຫານກິນ ກິນຊີ້ນຕ່າງອາຫານ. ບໍ່ຄືຢູ່ພີ້ໃດ ມີແຕ່ໝາກຖົ່ວກັບໝາກແຕງເທົ່ານັ້ນ. ເຈົ້ານະ. ກໍເປັນງານແລ້ວເດ້ຮະ ຄືໜຶ້ງໝາກອຶ. ວ່າແລ້ວກໍນ້ອງແຕ ເບີໂທເຈົ້ານະ ມັນເປັນເບີຕົວໃດລະ? ດຽວຊິສົ່ງໃຫ້ໃໝ່ເບີເຄື່ອງນີ້ນະ. ໂອ້ຍ ໃຊ້ຫຼາຍເຄື່ອງກະດອກ. ຕົກລົງນະ ເຈົ້າຫຼິ້ນເພຈນ້ອງບອຍແສນດີ ຫຼືວ່າອັນເພຈອັນມິກມິກ? ເພຈມິກມິກນະ ເຟສອ້າຍບອຍໄດ້ນັ້ນໃດ ອ້າຍບອຍຫຼິ້ນເຄື່ອງນັ້ນ ນ້ອງເລີຍຫຼິ້ນຊື່ເຟສເພິ່ນ ບອຍແສນດີ. ໂອ້ ບັດຊື່ອ້າຍບອຍແລ້ວເຈົ້າເປັນຜູ້ຫຼິ້ນ? ແມ່ນ. ບັດເພຈອັນມິກມິກແລ້ວຜົວຫຼິ້ນ? ແມ່ນ. ໂອ້ຍ ສະຫຼັບກັນໃຫ້ມັນຍາກເປັນຫຍັງເດ້ ຄືບໍ່ຫຼິ້ນອັນຊື່ໃຜຊື່ມັນ? ບໍ່ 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 ເຜີບໍ່ໄດ້ເດ້ ເຜີບໍ່ໄດ້ ຜູ້ສາວແຊັດມາບໍ່. ຢ້ານຜົວໄປຫຼິ້ນຜູ້ບ່າວຜູ້ສາວບໍ່? ມີກັບເຂົາແລ້ວແຊັດມາ ກໍບໍ່ຮູ້ນຳເຂົາເນາະ. ຜູ້ສາວແຊັດມາບໍ່? ບໍ່ ວ່າຫຼິ້ນເຄື່ອງນີ້ ເຄື່ອງນີ້ມັນຫຼິ້ນສະບາຍກວ່າ ເຄື່ອງນັ້ນມັນຄ້າງເດ້ ມັນຫຼາຍປີແລ້ວ. ອໍ ເປັນລະ ມີໂທລະສັບຫຼາຍເຄື່ອງ ຂ້ອຍລະມີເຄື່ອງດຽວ ຜູ້ລະເຄື່ອງ. ເຮັດຫຍັງດຽວນີ້ ຈັກໝາກຫຸ່ງຕຳບໍ່? ບໍ່ແຫຼະ ຫຼິ້ນຫວີນີ້ ມາຫຼິ້ນເຮືອນຍ່ານີ້ ຂ້າງເຮືອນນີ້. ເລື່ອງ ຊິເຮັດຈັ່ງໃດ ຢ້ານຜິດໄດ໋ ເພາະວ່າເຮືອນຍ່າ ໂຊນນີ້ກໍເຮືອນຍ່າ ເປັນໄດ໋ ນ້ອງແຕ ເຮືອນຍ່າ. ໄປຢູ່ພຸ້ນເລື່ອງໝູ່ຫຼາຍຄົນແລ້ວບໍ່? ກໍບໍ່ມີດອກ ໝູ່ກໍມາຫຼິ້ນແຕ່ນຳຍ່ານຳຫຍັງນີ້ແຫຼະ. ອໍ ຊິມີຫຍັງ ຢູ່ພີ້ບໍ່ມີຮອດຜູ້ສາວ. ມີກ່ຽວຫຍັງກັບຜູ້ສາວ ເຈົ້າກໍໄປຫຼິ້ນນຳໝູ່ເພິ່ນ. ເອົ້າ ກໍໝູ່ແຫຼະ ກໍບໍ່ມີແລ້ວ ເພາະວ່າ ເຈົ້າເອົາຜົວລະຕ້ອງຫຼິ້ນນຳຄົນມີຜົວ ຕ້ອງຫຼິ້ນນຳຄົນເຖົ້າ. ມັນຈັກເຖົ້າບໍ່ເຖົ້າແລ້ວ ຕົນບໍ່ໄດ້ເປັນປູ່ຍ່າຄົນນີ້ແຫຼະ. ນ້ອງແຕຫາກໍອາຍຸອັນ 30 ປີໜຶ່ງນະມາບໍ່? ໂອ້ ແມ່ນຜູ້ໃດເວົ້າບາດນີ້? ເທົ່າໃດຊະ? ໂອ້ ແມ່ນນ້ອງອາຍຸ 30 ບ່າວຢູ່ບໍ່ 80 ແລ້ວບໍ່? ບໍ່ແລ້ວ ຂ້ອຍຫາກໍ 33 34 ປີນະ ຍັງບໍ່ທັນໄດ້ເຖົ້າ. ນ້ອງກໍຍັງບໍ່ໄດ້ເຖົ້າດອກ ສາກຳລັງ 20 ປີ ກຳລັງຂຶ້ນສາວ. ຢ່າເຮັດລູກ ຢ່າເຮັດ ມັນຊິຕາຍນະ. ໄປ ເອົາໄປຊະ. ບໍ່ແມ່ນແລ້ວ ບໍ່ແມ່ນແລ້ວ ບ່າວບອດເອົາລູກ ລູກແລ້ວເອົາບ່າວບອດບາດນີ້. ເປັນໃດຊະ ນ້ອງຕິກມິກນະ ຄູ່ມື້ນີ້ນ້ອງແຕ? ຈັກແລ້ວ ບໍ່ໄດ້ໂທຫາເພິ່ນເດ້. ຄືວ່າຈັ້ນຈໍຊິປິດເທີມຢູ່ ທາງພໍ່ຈ້ອຍແຮ່ງວ່າຊິໄປເອົາຢູ່ ບໍ່ໄດ້ໂທຫຼິ້ນນຳເພິ່ນບໍ່? ບໍ່ໄດ້. ວ່າແຕ່ໄປເອົາມາແບບໃດ? ຕ້ອງໃຊ້ເງິນຫຼາຍເດ້ ໄປເອົາເດັກນ້ອຍມາ. ຈັກແລ້ວ. ຕັ້ງແຕ່ເດີ ຝາກໃຫ້ລາວ. ໂອ້ຍ ຂະໜາດຜູ້ນີ້ຍັງຂໍນຳບ່າວບອດແລ້ວນີ້ ເງິນເຕີມບັດນີ້ຈັກໜ້ອຍນີ້. ຊິເຕີມບັດອີກແລ້ວບໍ່ດຽວນີ້ນ້ອງແຕ? ເກີຍ. ເອົາເບີໂຕສົ່ງມາແລ້ວຊິເຕີມໃຫ້. ຈັກພັນລະ 20 ພັນບໍ່? ຕາມແຕ່ ເທົ່າໃດກໍໄດ້. 20 ພັນພໍເດີ. 2,000 ກີບບໍ່ເອົາໄດ໋ ມັນສະໝັກບໍ່ໄດ້. ຈັກຊິວ່າແນວໃດນະ. ໂອເຄເດີນ້ອງແຕ ອ້າຍລູກບຸກແລ້ວນີ້. ໂດຍ ໂດຍ ໂດຍ. ແລ້ວສົ່ງເຂົ້າມາເດີ ຊິເຕີມໃຫ້ດອກ ຄັນວ່າອັນເບິດເນັດນະ. ໂອເຄ ໂອເຄ. ມື້ນັ້ນເຕີມໃຫ້ນະ ສະໝັກເຄື່ອງໂຕນ້ອງອັນມິກນະບໍ່ໂຕນະ? ແມ່ນ ເພາະວ່າເຄື່ອງນັ້ນມັນຢາກທົນເດ້ ບັດນ້ອງເຊື່ອມ ນ້ອງເຊື່ອມເດ້ ແບບສັນຍານມັນບໍ່ແຮງບັດນີ້. ໂອ້ ຄັນມີເງິນຕ້ອງເຕີມ 200,000 ໂລດ ສະໝັກເປັນລາຍເດືອນ ຊ່ຳຊິຫຼິ້ນເປັນ ຈົນລືມ. ເອີ ໄດ້ເງິນກ່ອນ ດຽວຊິເຕີມ. ສະໝັກ 200,000 ຄືອ້າຍ ອ້າຍຍັງເຕີມ 200,000. ຕອນບ່າວບອກວ່າສະໝັກໃນນັ້ນນະ ມັນສະໝັກບໍ່ໄດ້ ມັນເປັນ. ເອົາ ໂອເຄ ໂອເຄ ຊັ້ນນະ ລູກບຸກແລ້ວ ບາຍບາຍ ບັດແລ້ວຮູ້ເລື່ອງກ່ອນຈັ່ງຊິອັນນັ້ນ ໂທມາບອກແດ່. ບ່າວໂອລິເພິ່ນເຂົ້າໄປ. ເອົ້າ ນ້ອງບອຍກໍຢູ່ນີ້ບໍ່ນີ້ ຫຼືໃຜ? ຍ່າ. ໂອ້ ສະບາຍດີເດີແມ່ຍ່າເດີ. ສະບາຍດີ. ໂອ້ ດີລະ ແມ່ຍ່າກໍມາຢູ່ນຳ. ຄືກັນ ໄດ້ແລ້ວມາຢູ່ນຳແມ່ຍ່າຕອນນີ້. ໂອເຄຊັ້ນນ້ອງແຕ. ໂດຍ ບາຍບາຍ. ສະບາຍດີ. ສະບາຍດີ ບາຍບາຍ ບາຍບາຍ. ອ້າວ ພີ່ນ້ອງເອີຍ ໄດ້ພູດຄຸຍກັບທາງນ້ອງແຕເປັນທີ່ຮຽບຮ້ອຍແລ້ວ. ໂອ້ຍ ພີ່ນ້ອງເອີຍ ເພິ່ນກໍຢູ່ທາງນັ້ນກໍສະບາຍດີຢູ່ເນາະ ທາງນ້ອງແຕກໍໄດ້. ແຕ່ວ່າເວົ້າເຖິງເລື່ອງນ້ອງຕຸກກະຕິກ ເພິ່ນກໍຍັງບໍ່ທັນໃຫຍ່ເປັນສາວຊ້ຳ ພີ່ນ້ອງເອີຍ ກໍຢູ່ແບບນັ້ນ. ຕໍ່ໄປນີ້ຖ້າເບິ່ງເດີ ລໍເບິ່ງນຳກັນ ແຕ່ວ່າເຮົາຊິບໍ່ໄດ້ໄປຖ່າຍໄປອັບເດດດອກ ພີ່ນ້ອງເອີຍ ຄູ່ມື້ນີ້ ເພາະວ່າເຮົາເຂົ້າໄປມື້ວານນີ້ກໍເລື່ອງອັນນັ້ນລະ ຖາມໃຫ້ຮູ້ເລື່ອງແລ້ວ ເຮົາກໍບໍ່ໄດ້ຄ່ອຍເຂົ້າໄປດອກ ເພາະວ່າເຮົາຮູ້ຢູ່ແລ້ວວ່າມັນບໍ່ແມ່ນຊ່ອງເຮົາບັດນີ້ເນາະ. ເລີຍ FC ເພິ່ນກໍຄອມເມັນວ່າ ໃຜກໍບໍ່ຢາກໃຫ້ຖ່າຍ ຖ່າຍສອງພີ່ນ້ອງນີ້ ເສຍໃຈນຳເດີພີ່ນ້ອງ ອັນນັ້ນກໍໄດ້. ແທ້ຈິງແລ້ວບໍ່ແມ່ນຊ່ອງເຮົາພີ່ນ້ອງເອີຍເນາະ ແທ້ຈິງໃຜກໍຢາກໃຫ້ຖ່າຍ ໂທຫາເທົ່ານັ້ນນັ້ນ ພື້ນທາງໃດກໍໄດ້ ຢາກໃຫ້ເຮົາໄປຖ່າຍນະພີ່ນ້ອງເອີຍ. ໄປຖ່າຍແລ້ວເຮົາ ສົມມຸດວ່າເຮົາມີຫຍັງເຮົາກໍຊ່ອຍເພິ່ນຫັ້ນນະເນາະ. ເອົ້າ ພີ່ນ້ອງເອີຍ ເລື່ອງຂອງ FC ຄັນເວົ້າຫຼາຍໄປມັນກໍຍືດຍາວເດີພີ່ນ້ອງ. ໃຫ້ເຂົ້າໃຈວ່າຜູ້ຮັກເຮົາແລ້ວກໍແພງເຮົາກໍມີ ຜູ້ບໍ່ມັກແລ້ວກໍຜູ້ອັນນັ້ນກໍມີ. ອັນນີ້ລູກສາວຫຼ້າ ສະບາຍດີແດ່ລູກ ສະບາຍດີກ້ອງນະ. ແມ່ໄປໃສມານີ້? ແມ່ໄປຂາຍເຄື່ອງ. ເອົາ ບອກແມ່ລຸງປ້າແດ່ ຫຼ້າຊື່ແນວໃດ? ຊື່ເດຍ. ຮະ? ຊື່ນ້ອງເດຍ. ນ້ອງເດຍນ້ອຍ. ອ້າຍເດ້ຊັ້ນນະ ອ້າຍຫົວລາຍ ຫຼື ອ້າຍເບຍ? ອ້າຍລາຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຈົບຄລິບຊ່ຳນີ້ລະ. ຢູ່ເຮືອນເອົາລູກມື້ນີ້ກໍໄດ້ ບໍ່ໄດ້ໄປທາງໃດ ຄັນໄປກໍຊິໄດ້ເອົາລູກໄປນຳ. ຍ່າເພິ່ນໄປວຽກ ແຕ່ເກົ່າປະນຳຍ່າ ຍ່າເພິ່ນໄປຫໍ່ເຂົ້າຕົ້ມ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ບາຍບາຍ. ມີຫຍັງຊິຄືບໜ້າ ຊິລາຍງານ FC ອັບເດດ FC ໃຫ້ເບິ່ງ. ເອົາ ພໍ້ກັນໃນຄລິບຕໍ່ໄປ ຊິຢູ່ໃສກັນເນາະ.